ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ຂຶ້ນ 14 ຄ່ຳ ເດືອນ 12 ພ.ສ. 2568 ກົງກັບວັນອັງຄານທີ 4 ພະຈິກ 2025. ນຳສະເໜີຂ່າວເຊົ້າພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີພັນງາ. ສະບາຍດີ. ສະບາຍດີຕອນເຊົ້າ. ເຈົ້າ ສະບາຍດີຕອນເຊົ້າ. ມາພົບກັນໃນມື້ນີ້ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີສຳລັບຂ່າວເຊົ້າໃນມື້ນີ້ ແລະ ສິ່ງໜຶ່ງທີ່ໄລຍະນີ້ເນາະ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ວັນທີ 1 ມາຈົນຮອດວັນທີ 5 ພະຈິກ ສຳລັບທີ່ນະຄອນຫຼວງວຽງຈັນ ເຫັນວ່າເປັນປາງບຸນໃຫຍ່ເລີຍ. ແມ່ນແລ້ວ ແລະກໍງານດັ່ງກ່າວນີ້ກໍແມ່ນ ໂອ້ຍ ມີຄົນມານັບຕັ້ງແຕ່ເໜືອຮອດໃຕ້ ແມ່ນ ມີທັງພາຍໃນ ແລະກໍຕ່າງປະເທດມາຮ່ວມງານນີ້. ເຈົ້າ ນັ້ນກໍຄືງານບຸນນະມັດສະການພະທາດຫຼວງ. ເຈົ້າ ໃນງານບຸນນະມັດສະການພະທາດຫຼວງກໍຈະມີງານວາງສະແດງຂາຍສິນຄ້າປະຈຳປີ 2025 ຢູ່ນຳ ເຊິ່ງກໍຖືວ່າໄດ້ຮັບການຕອບຮັບຈາກມວນຊົນ ຈາກທັງພາຍໃນ ແລະ ຕ່າງປະເທດຢ່າງຫຼວງຫຼາຍ. ເຈົ້າ ແລະ ໃນເຊົ້າມື້ນີ້ເພິ່ນກໍໄດ້ມີພິທີຕັກບາດຖວາຍສັງຄະທານຢູ່ທາງວັດສີເມືອງ ກ່ອນທີ່ຈະມີການແຫ່ຜາສາດເຜິ້ງໄປສູ່ພະທາດຫຼວງວຽງຈັນ ເພື່ອເປັນເຮັດໃຫ້ບັນຍາກາດນີ້ມີຄວາມເບີກບານມ່ວນຊື່ນ ແລະກໍຟົດຟື້ນ. ເຈົ້າ ສຳລັບໃນຂ່າວເຊົ້າມື້ນີ້ ພວກເຮົາກໍຈະມີຫຼາກຫຼາຍຂ່າວມານຳສະເໜີ ບໍ່ວ່າຈະເປັນຂ່າວກ່ຽວກັບກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ແລະ ກໍຄືຂ່າວທີ່ວ່າພວກເຮົາໄດ້ເວົ້າຜ່ານໄປເມື່ອກີ້ນີ້ ກໍຄືກ່ຽວກັບງານບຸນນະມັດສະການພະທາດຫຼວງໃນປີນີ້. ເຈົ້າ ແລະ ທ່ານຜູ້ຊົມ ແຈ້ງທ່ານຜູ້ຊົມຕື່ມອີກເນາະ ກໍຄືສຳລັບການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ນີ້ ເພິ່ນຈະເລີ່ມຕັ້ງແຕ່ວັນທີ 10 ໄປຈົນເຖິງວັນທີ 21 ພະຈິກ 2025 ນີ້. ແຕ່ວ່າກ່ອນທີ່ຈະຮອດມື້ເປີດກອງປະຊຸມຢ່າງເປັນທາງການ ທາງເບື້ອງຂອງສະພາແຫ່ງຊາດເພິ່ນກໍໄດ້ມີການເປີດສາຍດ່ວນໃຫ້ ເຈົ້າ ທ່ານຜູ້ຊົມທາງບ້ານໄດ້ຮ່ວມປະກອບສ່ວນຄຳຄິດຄຳເຫັນເຂົ້າມາຍັງກອງປະຊຸມສະພາ ກ່ອນທີ່ຈະຮອດມື້ພິທີທາງການ ກໍຄືໃນມື້ວັນທີ 10 ພະຈິກນີ້. ໂດຍເປີດສາຍດ່ວນແມ່ນທີ່ໝາຍເລກໂທລະສັບ 156 ສຳລັບທ່ານຜູ້ຊົມທາງບ້ານທີ່ຕ້ອງການຢາກປະກອບສ່ວນຄຳຄິດຄຳເຫັນເຂົ້າມາຍັງກອງປະຊຸມສະພາ ຫຼືວ່າມີບັນຫາໃດຢາກຈະສະເໜີຕໍ່ສະພາຜ່ານ ເຈົ້າ ສາຍດ່ວນນີ້ ກໍສາມາດໂທເຂົ້າມາໄດ້ໃນໂມງລັດຖະການ ເລີ່ມຕັ້ງແຕ່ວັນທີ 3 ໄປຈົນຮອດວັນທີ 21 ພະຈິກ 2025 ເລີ່ມສຳລັບເພິ່ນ ໂມງໃນການໂທເຂົ້າມາແມ່ນ ເຈົ້າ ຢ້ຳວ່າຕ້ອງເປັນໂມງລັດຖະການເທົ່ານັ້ນ. ພາກເຊົ້ານີ້ແມ່ນເລີ່ມຕັ້ງແຕ່ເວລາ 8 ໂມງຫາເວລາ 11 ໂມງ 30 ສ່ວນວ່າພາກບ່າຍກໍເລີ່ມຕັ້ງແຕ່ເວລາ 13 ໂມງ 30 ຈົນຮອດເວລາ 16 ໂມງ. ສາຍດ່ວນຢ້ຳອີກຄັ້ງ 156. ເຈົ້າ ທ່ານໃດທີ່ມີຄຳຄິດຄຳເຫັນສະເໜີ ແລະກະຢາກປະກອບຄຳເຫັນຕໍ່ ແຈ້ງໃຫ້ທາງສະມາຊິກສະພາແຫ່ງຊາດຂອງພວກເຮົາ ເຈົ້າ ນຳເຂົ້າໄປສະເໜີຕໍ່ກອງປະຊຸມ ກໍແມ່ນສາມາດປະກອບຄຳຄິດຄຳເຫັນໄດ້. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າອະລຸນວັນໃໝ່ຂອງພວກເຮົາໃນມື້ນີ້ ພວກເຮົາມາເບິ່ງຂ່າວທຳອິດກ່ຽວກັບກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ກໍຄືການສະຫຼຸບວຽກງານພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນການປະຈຳເດືອນພະຈິກ 2025 ຂອງລັດຖະບານ, ທິດຜັນຂະຫຍາຍກອງປະຊຸມຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 3 ພະຈິກ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ, ການນຳຂອງນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນພະຈິກ 2025. ກອງປະຊຸມຄັ້ງນີ້ຈະດຳເນີນເປັນເວລາ 1 ວັນເຄິ່ງ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ການສະຫຼຸບວຽກງານພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນການປະຈຳເດືອນພະຈິກ 2025 ຂອງລັດຖະບານ, ທິດຜັນຂະຫຍາຍຜົນກອງປະຊຸມຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ການກະກຽມຄວາມພ້ອມລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9, ລາຍງານສະພາບສາກົນ ແລະ ພາກພື້ນທີ່ພົ້ນເດັ່ນ, ລາຍງານສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮ່າງວິໄສທັດຮອດປີ 2045 ແລະ ແຜນຍຸດທະສາດການພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານແຫ່ງຊາດຮອດປີ 2035. ຮ່າງດຳລັດວ່າດ້ວຍການຈັດສັນທີ່ດິນປຸກສ້າງຂອງລັດເປັນບ່ອນຢູ່ອາໄສ ແລະ ຊື້ຂາຍສິດນຳໃຊ້ທີ່ດິນແບບມີກຳນົດ, ຮ່າງດຳລັດວ່າດ້ວຍຢາງພາລາ, ຮ່າງດຳລັດວ່າດ້ວຍການຄຸ້ມຄອງບໍລິເວນຊາຍແດນ, ຮ່າງດຳລັດວ່າດ້ວຍພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດປະຈຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຮ່າງດຳລັດວ່າດ້ວຍການຄຸ້ມຄອງທະນະບັດ, ໃນໂອກາດກ່າວໄຂກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ, ໂດຍສະເພາະຄວາມຂັດແຍ່ງທາງດ້ານເສດຖະກິດການຄ້າ, ການທະຫານ, ບັນຫາຊາຍແດນ ແລະ ອື່ນໆ, ເຊິ່ງຈະຕ້ອງໄດ້ສືບຕໍ່ຕິດຕາມຢ່າງໃກ້ຊິດ ເພື່ອມີມາດຕະການຮັບມືມີຕໍ່ຜົນກະທົບທີ່ອາດຈະເກີດຂຶ້ນ. ນອກນັ້ນ, ສະພາບພາຍໃນປະເທດເຮົາຍັງເກີດມີຜົນກະທົບຈາກໄພທຳມະຊາດ ແລະ ອື່ນໆ, ເຊິ່ງບັນຫາທັງໝົດເຫຼົ່ານັ້ນໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ທັງທາງກົງ ແລະ ທາງອ້ອມຢ່າງຫຼີກລ່ຽງບໍ່ໄດ້. ສະນັ້ນ, ຕ້ອງໄດ້ຮີບຮ້ອນພ້ອມກັນສຸມໃສ່ແກ້ໄຂບັນຫາຜົນກະທົບທີ່ເກີດຂຶ້ນ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ນອກນີ້, ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ, ເພື່ອເຮັດໃຫ້ການດຳເນີນກອງປະຊຸມໃນຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ສະມາຄົມມິດຕະພາບລາວ-ຣັດເຊຍ ໄດ້ຕ້ອນຮັບຄະນະຜູ້ແທນສະມາຄົມມິດຕະພາບຣັດເຊຍ-ລາວ ທີ່ເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 24 ຕຸລາ ຫາວັນທີ 2 ພະຈິກ 2025. ສະມາຄົມມິດຕະພາບລາວ-ຣັດເຊຍ ນຳໂດຍທ່ານ ບໍແສງຄຳ ວົງດາລາ ປະທານສະມາຄົມມິດຕະພາບລາວ-ຣັດເຊຍ ພ້ອມດ້ວຍຄະນະສະມາຄົມມິດຕະພາບລາວ-ຣັດເຊຍ ໄດ້ຕ້ອນຮັບການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນສະມາຄົມມິດຕະພາບຣັດເຊຍ-ລາວ ນຳໂດຍທ່ານ ໂກໂຊລິນ ວລາດີມີ ເລໂອນິດາວິດ ປະທານສະມາຄົມມິດຕະພາບຣັດເຊຍ-ລາວ ພ້ອມດ້ວຍຄະນະ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ຄົບຮອບ 65 ປີ ແລະ ວັນສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ຄົບຮອບ 60 ປີ, ເຊິ່ງຈະຈັດຂຶ້ນໃນວັນທີ 31 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ກ່ອນໜ້ານີ້, ຄະນະຜູ້ແທນໄດ້ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ. ການເດີນທາງມາລາວໃນຄັ້ງນີ້ ແມ່ນເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງທັງສອງປະເທດ, ປະຊາຊົນສອງຊາດ ລາວ ແລະ ຣັດເຊຍ ທີ່ມີມາແຕ່ດົນນານ, ນັບຕັ້ງແຕ່ສະໄໝຕໍ່ສູ້ປົດປ່ອຍຊາດຈົນເຖິງປັດຈຸບັນ ແລະ ໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືຂອງທາງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ທີ່ໄດ້ເປັນແຮງຊຸກຍູ້ອັນສຳຄັນເຂົ້າໃນຂົງເຂດເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ການສຶກສາ ແລະ ການທ່ອງທ່ຽວຂອງທັງສອງປະເທດ ແລະ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ ແລະ ຣັດເຊຍ. ພ້ອມນີ້, ທ່ານນາຍົກລັດຖະມົນຕີກໍໄດ້ມີບາງທິດຊີ້ນຳໃຫ້ທັງສອງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວ ຈົ່ງໃຫ້ການຮ່ວມມືແລກປ່ຽນຂໍ້ມູນຂ່າວສານ ແລະ ຈັດກິດຈະກຳຮ່ວມກັນໃນໂອກາດວັນສຳຄັນຕ່າງໆຂອງສອງປະເທດ, ສະໜັບສະໜູນ ແລະ ຊຸກຍູ້ໃຫ້ປະຊາຊົນລາວ ແລະ ຣັດເຊຍ ໃຫ້ມີການພົວພັນຮ່ວມມືຂົງເຂດເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການທ່ອງທ່ຽວ, ວັດທະນະທຳ ແລະ ຂົງເຂດອື່ນໆ ໃຫ້ມີປະສິດທິພາບ ແລະ ມີປະສິດທິຜົນຍິ່ງຂຶ້ນ. ນອກຈາກນີ້, ທ່ານນາຍົກລັດຖະມົນຕີຍັງໄດ້ສະເໜີຝ່າຍຣັດເຊຍເພື່ອຄົ້ນຄວ້າເອົາເມືອງເອກທາງດ້ານການທ່ອງທ່ຽວຂອງຣັດເຊຍມາຮ່ວມມືສ້າງເມືອງມິດຕະພາບແຮກສ່ຽວກັບນະຄອນຫຼວງພະບາງຂອງລາວ ທີ່ເປັນເມືອງມໍລະດົກໂລກ ເພື່ອກະຕຸ້ນໃຫ້ນັກທ່ອງທ່ຽວຣັດເຊຍໃຫ້ມາລົງທຶນຢູ່ລາວ ແລະ ຊຸກຍູ້ໃຫ້ປະຊາຊົນລາວ ແລະ ຣັດເຊຍໄດ້ໄປມາຫາສູ່ກັນຫຼາຍຂຶ້ນ. ໃນໂອກາດທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍຄົບຮອບ 65 ປີ ແລະ ວັນສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ ແລະ ຣັດເຊຍ-ລາວຄົບຮອບ 60 ປີໃນຄັ້ງນີ້, ສອງຝ່າຍໄດ້ຕີລາຄາການຮ່ວມມືໃນໄລຍະ 1 ປີຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ພ້ອມນີ້, ຄະນະພົວພັນຕ່າງປະເທດສູນກາງພັກຍັງໄດ້ຕາງໜ້າໃຫ້ລັດຖະບານລາວປະດັບຫຼຽນໄຊມິດຕະພາບໃຫ້ແກ່ ດຣ. ອາເລັກເຊ ຊາເລມອນ ແລະ ທ່ານ ວລາດີມີ ໂຟກິນ ເປັນສະມາຊິກສະມາຄົມມິດຕະພາບຣັດເຊຍ-ລາວ ທີ່ໄດ້ປະກອບສ່ວນ ແລະ ມີຜົນງານອັນພົ້ນເດັ່ນໃນການຮ່ວມມືຂອງລາວ ແລະ ຣັດເຊຍໃນໄລຍະທີ່ຜ່ານມາ. ພ້ອມດຽວກັນ, ສະມາຄົມມິດຕະພາບຣັດເຊຍ-ລາວຍັງໄດ້ປະດັບຫຼຽນ 60 ປີຄົບຮອບວັນສ້າງຕັ້ງສະມາຄົມມິດຕະພາບຣັດເຊຍ-ລາວ ແລະ ລາວ-ຣັດເຊຍ ໃຫ້ການນຳຂອງລາວຕື່ມອີກ. ໄດ້ມີພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງຂາຍສິນຄ້າປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ທີ່ເດີ່ນພະທາດຫຼວງວຽງຈັນ. ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໃຫ້ກຽດເຂົ້າຮ່ວມເປີດງານໂດຍທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ການນຳນະຄອນຫຼວງວຽງຈັນ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ນອນຢູ່ໃນຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວຊາວນະຄອນຫຼວງວຽງຈັນ ນັບຕັ້ງແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຕັ້ງຂຶ້ນ ແລະ ພົ້ນເດັ່ນທີ່ສຸດແມ່ນໃນໄລຍະທີ່ພະເຈົ້າໄຊຍະເສດຖາທິລາດໄດ້ນຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ ອັນໄດ້ກາຍມາເປັນປະເພນີງານບຸນພະທາດຫຼວງວຽງຈັນທຸກໆປີສືບຕໍ່ກັນມາ. ບຸນທາດຫຼວງປີນີ້ແມ່ນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທາງສາສະໜາ ເປັນຕົ້ນ ໃນຕອນແລງຂອງວັນທີ 3 ພະຈິກ ມີພິທີສູດປະລິຕະມຸງຄຸນ ທາງດ້ານໃນກົມມະລຽນພະທາດຫຼວງ. ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານ ວັນທີ 5 ພະຈິກ ໃນຕອນເຊົ້າມີພິທີໃສ່ບາດ, ຈາກນັ້ນໃນຕອນບ່າຍມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ, ສ່ວນໃນຕອນຄ່ຳຈະມີພິທີວຽນທຽນ ຖືວ່າສິ້ນສຸດຢ່າງເປັນທາງການ. ຕະຫຼອດໄລຍະເວລາ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມພາຍໃນງານ ພ້ອມກັບກິດຈະກຳປິ່ນອ້ອມ, ໂດຍຈະເລີ່ມຕັ້ງແຕ່ເວລາ 7 ໂມງ 30 ໄປຈົນຮອດເວລາ 23 ໂມງ 30. ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍ ເຊັ່ນ ຜະລິດຕະພັນກະສິກຳ, ຜະລິດຕະພັນຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ຜະລິດຕະພັນອຸດສາຫະກຳ, ໂຮງຈັກໂຮງງານຂະໜາດໃຫຍ່, ກາງ ແລະ ຂະໜາດນ້ອຍ. ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນ, ວາງສະແດງ ແລະ ຂາຍໃນງານຕື່ມອີກ. ໃນໂອກາດນີ້ ທ່ານ ກີແກ້ວ ໄຂຄຳພິທູນ ຍັງໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບອຳນາດການປົກຄອງນະຄອນຫຼວງວຽງຈັນ ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດຢ່າງຍິ່ງໃຫຍ່ຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງມາເຂົ້າຮ່ວມໃນງານບຸນ ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມກັນນີ້ ທ່ານກໍຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ພາກເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ໃຫ້ມີບັນຍາກາດທີ່ຟົດຟື້ນມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ເຖິງຄວາມສະຫງົບປອດໄພຮອບດ້ານ. ສຳລັບງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້ ຈັດຂຶ້ນແບບຍິ່ງໃຫຍ່ ແລະ ກໍຕິດພັນກັບການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈັດຂຶ້ນຢ່າງຍິ່ງໃຫຍ່ ເປັນເວລາ 5 ວັນ ນັບແຕ່ວັນທີ 1 ເຖິງວັນທີ 5 ພະຈິກ 2025 ຖືເປັນປາງບຸນໃຫຍ່ຂອງປະຊາຊົນລາວຊາວພຸດທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ນອນຢູ່ໃນຮີດ 12 ຄອງ 14 ຂອງລາວ, ຖືເປັນການເຕົ້າໂຮມຄວາມສາມັກຄີຮັກແພງອັນເປັນມູນເຊື້ອ ແລະ ທັງເປັນການປົກປັກຮັກສາ, ຊຸກຍູ້ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງ. ບັນຍາກາດລວມຂອງບຸນທາດຫຼວງເນາະ ກໍຄືປີນີ້ກໍຄືປີກາຍ, ແຕ່ລະປີກໍແມ່ນມີບັນຍາກາດມ່ວນຊື່ນຟົດຟື້ນ, ມີປະຊາຊົນລາວບັນດາເຜົ່າຕັ້ງແຕ່ເໜືອຮອດໃຕ້ມາຮ່ວມສະເຫຼີມສະຫຼອງ ເພື່ອບໍ່ເຮັດໃຫ້ຮີດ 12 ຄອງ 14 ຂອງລາວຫັ້ນເສົ້າໝອງ ແລະ ອັນນີ້ກໍເປັນການປະຕິບັດບູຊົມບູຊາພະທາດຫຼວງ ແລະ ສະເຫຼີມສະຫຼອງກັນທຸກໆປີ ແລະ ຂໍໃຫ້ປະຊາຊົນລາວຫັ້ນຈົ່ງສາມັກຄີ ແລະ ຮັກແພງກັນໄປເລື້ອຍໆ. ເປັນຄັ້ງແລກໄດ້ມາທາງບຸນທາດຫຼວງໃນປີນີ້ ກໍຖືວ່າຮູ້ສຶກຕື່ນເຕັ້ນເນາະ ແລ້ວກໍດີໃຈ ຖືວ່າບັນຍາກາດ ຫຼືວ່າການສັນຈອນເຂົ້າມາ ກໍຖືວ່າມີການຈັດສັນລະບຽບເນາະ ແລ້ວມີການຮ້ານຄ້າຮ້ານຂາຍ ຖືວ່າເປັນລະບຽບຮຽບຮ້ອຍ ແລ້ວກໍເລື່ອງການຮັກສາຄວາມສະອາດ ກໍຖືວ່າຮຽບຮ້ອຍ. ແລ້ວກະທາງເຈົ້າໜ້າທີ່ຮັກສາຄວາມປອດໄພເພິ່ນກະເຫັນທຸກຈຸດເນາະ ຖືວ່າເອື້ອອຳນວຍຄວາມສະດວກຫຼາຍໆ. ຂໍເຊີນຊວນທັງພີ່ນ້ອງ ບໍ່ວ່າທາງພາກໃຕ້ພາກເໜືອເນາະ ຖືວ່າຊາວລາວ ຫຼືວ່າຊາວຕ່າງປະເທດທົ່ວເນາະ ເຂົ້າມາທ່ຽວຊົມບຸນທາດຫຼວງເຮົາ ເພາະວ່າເພິ່ນຍັງມີວັນທີ 1 ທີ 2 ທີ 3 ທີ 4 ທີ 5 ຖືວ່າເພິ່ນຈັດຍາວຢູ່ປີນີ້ເນາະ ກະຂໍເຊີນຊວນເຂົ້າມາທ່ຽວຊົມ ຖືວ່າມ່ວນ ແລ້ວກະໄດ້ບັນຍາກາດ ແລ້ວກະເນາະ ໄດ້ປະສົບການດີໆເນາະ ໃນບຸນທາດຫຼວງໃນປີນີ້. ເຈົ້າ. ການຈັດງານດັ່ງກ່າວນີ້ເພື່ອເປັນການເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ອີກຢ່າງໜຶ່ງ ເພື່ອເປັນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ ແລະ ຍັງເປັນການຟື້ນຟູເສດຖະກິດ, ຊຸກຍູ້ການທ່ອງທ່ຽວ, ສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ແລະ ສິນຄ້າ SME ທັງເປັນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີທີ່ໃກ້ຈະມາເຖິງນີ້ ແລະ ເປັນການເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ, ເປັນການສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ ແລະ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າໂອດອບ, ຄອບຄົວຕົວແບບ ແລະ ອື່ນໆ. ວັດທະນະທຳປະເພນີປະເທດລາວເຮົາ ຖືວ່າເປັນມູນຄ່າລ້ຳຄ່າຂອງປະເທດລາວເຮົາ, ໃຫ້ຜູ້ຍິງເຮົາຮັກສາວັດທະນະທຳຮີດຄອງປະເພນີນີ້ໄວ້. ນຸ່ງສິ້ນບ່ຽງແພ ຖືວ່າງາມຫຼາຍ, ຖືວ່າເປັນເອກະລັກຂອງປະເທດລາວເຮົາ, ໂດຍທີ່ຕ່າງຊາດຫຍັງເພິ່ນກໍນຸ່ງກໍງາມຫຼາຍ. ປີນີ້ຖືວ່າຄຶກຄື້ນຫຼາຍເນາະ, ປີກາຍນີ້ບໍ່ປານໃດ. ອາຫານທີ່ເຮົາມາຂາຍນີ້ປະເພດໃດເນາະ? ມີປະເພດອົ່ວ, ອົ່ວທຸກຊະນິດ. ເລື່ອງລາຄາ ອັນນີ້ລາຄາ ເຮົາຈະຂາຍລາຄາເປັນກັນເອງ, ລາຄາຖືກ, ຊິ້ນໜຶ່ງ 20,000 ກີບ, ທຸກຢ່າງມີ, ມັນຈະມີຫົກຢ່າງຂອງອົ່ວ, ມີອົ່ວສົ້ມ, ອົ່ວຫວານ, ອົ່ວເຄື່ອງ, ໝ່ຳ ແລ້ວກະຊີ້ນແຫ້ງ, ປີ້ງສົ້ມ, ທຸກຢ່າງເປັນອາຫານລາວເບິດ. ເຊີນຊວນປະຊາຊົນລາວເນາະ, ປີໜຶ່ງມີເທື່ອໜຶ່ງ ບຸນມານະມັດສະການພະທາດຫຼວງ, ຂໍເຊີນຊວນມາທ່ຽວງານບຸນ ມ່ວນຫຼາຍ. ພາຍໃນງານບຸນໄດ້ມີກິດຈະກຳຫຼາຍຢ່າງທາງປະເພນີ ນັບແຕ່ວັນທີ 1 ເຖິງວັນທີ 5 ພະຈິກ 2025 ຄື ວັນທີ 1 ພະຈິກ ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງຮູບພາບນະຄອນຫຼວງວຽງຈັນຄົບຮອບ 465 ປີ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ 2025 ເວລາ 16 ໂມງ 30 ມີການຄົບງັນຕາມປະເພນີອັນດີງາມ. ວັນທີ 3 ພະຈິກ 2025 ເວລາ 16 ໂມງ ພິທີສູດປະລິດຕະມຸງຄຸນ ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ 2025 ເວລາ 13 ໂມງ ພິທີແຫ່ຜາສາດເຜິ້ງ ແລະ ວັນທີ 5 ພະຈິກ 2025 ເວລາ 7 ໂມງເຊົ້າ ພິທີໃສ່ບາດຖວາຍສັງຄະທານ, ເວລາ 13 ໂມງ ພິທີແຫ່ລູກຄີ ແລະ ການແຂ່ງຂັນກິລາປະເພນີຕີຄີ. ເວລາ 19 ໂມງ ພິທີວຽນທຽນ ແລະ ຈູດບັ້ງໄຟປະເພນີ ເພື່ອສັກກາລະບູຊາພະທາດຫຼວງ. ພ້ອມນັ້ນ ຂໍເຊີນຊວນປວງຊົນລາວ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາຮ່ວມໃນງານບຸນນະມັດສະການພະທາດຫຼວງປະຈຳປີ 2025 ຢ່າງເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມ, ຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຈົບງາມເປັນຢ່າງດີ. ມາເບິ່ງບັນຍາກາດຂອງການກະກຽມແຫ່ຜາສາດເຜິ້ງໃນງານບຸນນະມັດສະການພະທາດຫຼວງໃນປີນີ້, ໂດຍສະເພາະກໍແມ່ນມາກ່ອນທີ່ຈະຮອດມື້ແຫ່ຜາສາດເຜິ້ງໄປສູ່ບຸນນະມັດສະການພະທາດຫຼວງໃນມື້ຂຶ້ນ 14 ຄ່ຳເດືອນ 12 ກົງກັບມື້ວັນທີ 4 ພະຈິກ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈັດຂຶ້ນເປັນເວລາ 5 ວັນ, ນັບແຕ່ວັນທີ 1 ເຖິງ 5 ພະຈິກ 2025 ຖືເປັນປາງບຸນໃຫຍ່ຂອງປະຊາຊົນລາວຊາວພຸດທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ນອນຢູ່ໃນຮີດ 12 ຄອງ 14 ຂອງລາວ. ຖືເປັນການເຕົ້າໂຮມຄວາມສາມັກຄີຮັກແພງອັນເປັນມູນເຊື້ອ, ທັງເປັນການປົກປັກຮັກສາ, ຊຸກຍູ້ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ຍືນຍົງ. ສຳລັບກິດຈະກຳໜຶ່ງໃນງານບຸນນະມັດສະການພະທາດຫຼວງທີ່ເຄີຍສືບທອດປະຕິບັດກັນມາແຕ່ລະປີນັ້ນ, ກໍຄືການແຫ່ຜາສາດເຜິ້ງ, ເຊິ່ງກ່ອນຈະຮອດມື້ທີ່ແຫ່ຜາສາດເຜິ້ງເຂົ້າມາໃນງານບຸນນະມັດສະການພະທາດຫຼວງ, ແມ່ນໄດ້ມີການກະກຽມ ແລະ ຄົບງັນກັນຢູ່ວັດສີເມືອງ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ສຳລັບປີນີ້ ກົງກັບວັນຈັນຂຶ້ນ 13 ຄ່ຳ ເດືອນ 12 ກົງກັບວັນທີ 3 ເດືອນພະຈິກ ປີພຸດທະສັງກາດ 2568 ຄຣິສຕະສັງກາດ 2025 ເຊິ່ງເລີ່ມແຕ່ເຊົ້າເວລາ 8 ໂມງ, ພິທີຖວາຍເຄື່ອງສະເຫວີຍແກ່ມະເຫສັກ, ບູຊາເສົາຫຼັກເມືອງ, ຕອນແລງມີການສູດປະລິຕາມຸງຄຸນ, ວຽນທຽນ, ແຫ່ຜາສາດເຜິ້ງ, ຈູດບັ້ງໄຟບູຊາເຈົ້າມະເຫສັກຫຼັກເມືອງ, ຖືວ່າສຳເລັດພິທີທາງຮີດຄອງ ແລະ ສາສະໜາ. ສ່ວນວັນອັງຄານຂຶ້ນ 14 ຄ່ຳ ເດືອນ 12 ກົງກັບວັນທີ 4 ເດືອນພະຈິກ ປີພຸດທະສັງກາດ 2568 ຄຣິສຕະສັງກາດ 2025 ເວລາ 13 ໂມງ, ເຕົ້າໂຮມຜາສາດເຜິ້ງຈາກສີ່ຕົວເມືອງໃນ ຢູ່ໜ້າວັດໜອງບອນ. ເວລາ 13 ໂມງ 30 ເຄື່ອນຂະບວນແຫ່ຜາສາດເຜິ້ງເຂົ້າສູ່ກົມມະລຽນພະທາດຫຼວງ, ແລ້ວແຫ່ອ້ອມພະທາດຫຼວງສາມຮອບ, ໄຫວ້ພະຮັບສິນ, ຖວາຍຜາສາດເຜິ້ງ, ຟັງທຳມະເທດສະໜາໜຶ່ງກັນ, ຕອນແລງຄົບງັນຕາມປະເພນີ. ປີນີ້ກໍຮູ້ສຶກວ່າຄຶກຄື້ນ, ເພິ່ນກໍເອ້ຍ້ອງງາມ ປະດັບປະດາໃຫ້ງາມກວ່າເກົ່າເນາະ. ທຳມະດາທຸກປີເຮົາມາ 8 ໂມງມື້ຕອນຄ່ຳເນາະ, ແຕ່ມື້ນີ້ພວກເຮົາມີງານ ພວກເຮົາເລີຍມາກ່ອນ. ເຫັນວ່າມີບັນຍາກາດດີ, ຮີດຄອງປະເພນີເຮົາໄດ້ນັບຖື ບ້ານຜາໄຊຫັ້ນມາທຸກປີ ທຸກປີບໍ່ໄດ້ຂາດນະ. ໄປນະມັດສະການພະທາດຫຼວງຫັ້ນ ຕ້ອງໄດ້ມານີ້ກ່ອນຊັ້ນນະ. ປະເພນີແຫ່ຜາສາດເຜິ້ງ ຖືວ່າເປັນອີກກິດຈະກຳໜຶ່ງທີ່ໄດ້ສືບທອດ ແລະ ປະຕິບັດໃນງານບຸນນະມັດສະການພະທາດຫຼວງມາເປັນເວລາຫຼາຍປີ. ເຊິ່ງຂະບວນແຫ່ຜາສາດເຜິ້ງ ແມ່ນຈະເລີ່ມເຕົ້າໂຮມກັນຢູ່ວັດສີເມືອງ, ສະຖານທີ່ສັກກາລະບູຊາຄູ່ບ້ານຄູ່ເມືອງຂອງຊາວນະຄອນຫຼວງວຽງຈັນ, ກໍຄືຊາວລາວບັນດາເຜົ່າ, ກ່ອນທີ່ຈະແຫ່ໄປເດີ່ນພະທາດຫຼວງ. ຜາສາດເຜິ້ງທີ່ນຳມາແຫ່ນັ້ນ ແມ່ນເຮັດມາຈາກຕົ້ນກ້ວຍ, ໄມ້ ແລະ ອື່ນໆ, ປະດັບປະດາດ້ວຍດອກເຜິ້ງ ຫຼື ຂີ້ເຜິ້ງ ແລະ ເຄື່ອງໃຊ້ເຊັ່ນ ສໍດຳ, ບິກຂຽນ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນ ອາດມີຄວາມໝາຍທີ່ສະແດງໃຫ້ເຫັນເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີແຫ່ຜາສາດເຜິ້ງທີ່ຈັດຂຶ້ນໃນທຸກໆປີ ແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງລາວໄວ້ເຖິງເຊັ່ນລູກເຊັ່ນຫຼານ. ໄດ້ມີກອງປະຊຸມສຳມະນາກະສິກຳລາວສູ່ຕະຫຼາດໂລກ ຈັດໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະມາຄົມທຸລະກິດກະສິກຳລາວ. ກອງປະຊຸມສຳມະນາດັ່ງກ່າວ ໂດຍການກ່າວເປີດຂອງທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ເຂົ້າຮ່ວມມີທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານຜູ້ຊົມ, ຈຸດປະສົງຂອງກອງປະຊຸມສຳມະນາໃນຄັ້ງນີ້ ກໍເພື່ອຮ່ວມກັນປຶກສາຫາລືກ່ຽວກັບວິທີການຊ່ວຍໃຫ້ທຸລະກິດກະສິກຳຂອງລາວເຕີບໃຫຍ່ຂະຫຍາຍຕົວ ແລະ ປຶກສາຫາລືກ່ຽວກັບທຸລະກິດຂະແໜງກະສິກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວສູ່ຕະຫຼາດສາກົນ ໃນອະນາຄົດ, ແນໃສ່ເພື່ອແກ້ໄຂຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ອຸປະສັກຂອງທຸລະກິດກະສິກຳລາວ ເພື່ອສ້າງຄວາມເຂົ້າໃຈຕໍ່ຜູ້ມີສ່ວນຮ່ວມທັງໝົດ, ລວມທັງບັນດາກະຊວງທີ່ກ່ຽວຂ້ອງຂອງລັດຖະບານ, ພາກເອກະຊົນ ແລະ ຄູ່ຮ່ວມພັດທະນາ ໃຫ້ມີຄວາມເຂົ້າໃຈຕໍ່ໂອກາດທີ່ເກີດຂຶ້ນຈາກການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກາຍເປັນປະເທດທີ່ມີການເຊື່ອມໂຍງທາງບົກ ແລະ ສາມາດຈັດວາງຍຸດທະສາດທີ່ສອດຄ່ອງກັນໃນການນຳໃຊ້ຄວາມຕ້ອງການຂອງຕະຫຼາດໂລກ ທີ່ເປັນກຳລັງຂັບເຄື່ອນຂອງການພັດທະນາທຸລະກິດກະສິກຳລາວ, ກຳນົດຊ່ອງວ່າງ ແລະ ວິທີແກ້ໄຂຕໍ່ກັບຄວາມຕ້ອງການຂອງຕະຫຼາດອາຊຽນ-ຈີນ ແລະ ການສະໜອງດ້ານກະສິກຳໃນປັດຈຸບັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກຳນົດວິທີແກ້ໄຂທີ່ສາມາດປະຕິບັດ ແລະ ແກ້ໄຂໄດ້ຈິງ. ເພື່ອເຊື່ອມຕໍ່ຊ່ອງວ່າງເຫຼົ່ານີ້ໄດ້, ກຳນົດກົນໄກປະສານງານຂອງພາກສ່ວນທີ່ກ່ຽວຂ້ອງ ເຊັ່ນ ຜູ້ຜະລິດ, ຜູ້ຊື້, ຜູ້ສະໜອງປັດໄຈການຜະລິດ ແລະ ສະຖາບັນການເງິນ ເພື່ອສ້າງຄວາມເຂັ້ມແຂງຢ່າງຕໍ່ເນື່ອງໃນການຫັນປ່ຽນທີ່ແຂງແຮງຂອງພາກທຸລະກິດກະສິກຳ, ໂດຍການນຳໃຊ້ກົນໄກປະສານງານລະຫວ່າງພາກສ່ວນທີ່ກ່ຽວຂ້ອງ ພື່ອສ້າງຄວາມມຸ່ງໝັ້ນຈາກຜູ້ເຂົ້າຮ່ວມທັງໝົດ ຕໍ່ແຜນປະຕິບັດງານທີ່ຊັດເຈນ ແລະ ເປັນຂັ້ນຕອນ, ເຊິ່ງຈະເປັນພື້ນຖານສຳລັບຍຸດທະສາດໃນໄລຍະຍາວ ເພື່ອຫັນປ່ຽນທຸລະກິດກະສິກຳລາວ, ໂດຍຈະສຸມໃສ່ການຈັດຕັ້ງປະຕິບັດໃຫ້ມີຄວາມຄືບໜ້າ ແລະ ສາມາດວັດແທກໄດ້ໃນໄລຍະ 5 ປີຂ້າງໜ້າ. ໄດ້ມີການປະເມີນນະຄອນຫຼວງພະບາງ ເພື່ອຄັດເລືອກເອົາເມືອງມາດຕະຖານທ່ອງທ່ຽວສະອາດອາຊຽນປີ 2026. ໃນລະຫວ່າງວັນທີ 30 ຫາ 31 ຕຸລາ 2025 ນີ້, ກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ຕິດຕາມປະເມີນເມືອງທ່ອງທ່ຽວສະອາດອາຊຽນໃນຂອບເຂດທີ່ກຳນົດຂອງນະຄອນຫຼວງພະບາງ, ແຂວງຫຼວງພະບາງ ຄືເທດສະບານນະຄອນຫຼວງພະບາງ, ສະຖານີລົດໂດຍສານສາຍໃຕ້ ບ້ານນາຫຼວງ, ທ່າເຮືອບ້ານດອນເກົ່າ, ມະຫາວິທະຍາໄລສຸພານຸວົງ, ເທດສະບານເມືອງຈອມເພັດ, ມີເນື້ອທີ່ 950 ເຮັກຕາ. ໃນນັ້ນກວມສະຖານທີ່ທ່ອງທ່ຽວ, ໂຮງແຮມ, ຮ້ານອາຫານ, ຮ້ານຫັດຖະກຳ, ສະໜາມຖິ້ມຂີ້ເຫຍື້ອ, ນ້ຳປະປາ, ສະຖານີລົດໂດຍສານ ແລະ ພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກພາຍໃນນະຄອນຫຼວງພະບາງ ເພື່ອຄັດເລືອກເອົາເມືອງມາດຕະຖານທ່ອງທ່ຽວອາຊຽນປີ 2026. ທ່ານ ແສງສະຫວ່າງ ປະທຸມທອງ ຮອງຫົວໜ້າພະແນກວາງແຜນ ແລະ ພັດທະນາການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ ໄດ້ໃຫ້ຮູ້ວ່າ ໃນປີ 2026 ທີ່ຈະມາເຖິງນີ້ ຈະມີການມອບລາງວັນມາດຕະຖານການທ່ອງທ່ຽວ, ເຊິ່ງອາຊຽນຈະແບ່ງຮັບລາງວັນເປັນປີລະສີ່ມາດຕະຖານ, ເຊິ່ງທັງໝົດມີເຈັດມາດຕະຖານ ແລະ ປີ 2026 ຈະໄດ້ມອບຢູ່ສີ່ມາດຕະຖານ ປະກອບມີ ມາດຕະຖານໂຮງແຮມຂຽວອາຊຽນ, ມາດຕະຖານເມືອງທ່ອງທ່ຽວອາຊຽນ, ຂໍອະໄພ, ມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ມາດຕະຖານລາງວັນການທ່ອງທ່ຽວແບບຍືນຍົງອາຊຽນ ແລະ ມາດຕະຖານສະຖານທີ່ຈັດກອງປະຊຸມ. ເຊິ່ງບັນດາມາດຕະຖານທີ່ກ່າວມານັ້ນ, ປັດຈຸບັນກຳລັງເລັ່ງໃສ່ປະເມີນຮ່ວມກັບຄະນະກຳມະການຂັ້ນແຂວງ ເພື່ອຄັດເລືອກເອົາຕາມຈຳນວນ ແລະ ສົ່ງລາຍຊື່ໃຫ້ກອງເລຂາອາຊຽນ. ເຊິ່ງໃນຕົ້ນປີ, ຄະນະກຳມະການຂັ້ນສູນກາງໄດ້ສົ່ງແຈ້ງການໃຫ້ບັນດາແຂວງໃນທົ່ວປະເທດ ເພື່ອຄັດເລືອກລາງວັນທີ່ມີທ່າແຮງ ແລ້ວສົມທົບກັບສູນກາງໃນການປະເມີນ. ມາຮອດປັດຈຸບັນນີ້ໄດ້ສຳເລັດການປະເມີນຫຼາຍລາງວັນແລ້ວ ແລະ ຄາດວ່າຈະໃຫ້ສຳເລັດພາຍໃນເດືອນພະຈິກນີ້. ຫຼັງຈາກສຳເລັດແລ້ວ ຈະໄດ້ລາຍງານຄະນະນຳກະຊວງ. ພາຍຫຼັງຄະນະນຳກະຊວງຕົກລົງເຫັນດີແລ້ວ, ກໍຈະໄດ້ສົ່ງລາຍຊື່ໃຫ້ກັບອາຊຽນເພື່ອສະເໜີຮັບລາງວັນ. ສຳລັບການປະເມີນສີ່ມາດຕະຖານ ໂດຍກຳນົດໂຕຊີ້ວັດ ດ້ານການຄຸ້ມຄອງສິ່ງແວດລ້ອມ, ຄວາມສະອາດ, ການກຳຈັດສິ່ງເສດເຫຼືອ, ການປູກຈິດສຳນຶກດ້ານການຮັກສາສິ່ງແວດລ້ອມ ແລະ ຄວາມສະອາດ, ຄວາມປອດໄພດ້ານສຸຂະພາບ, ຄວາມປອດໄພ ແລະ ຄວາມສະຫງົບໃນຕົວເມືອງ, ພື້ນທີ່ສີຂຽວ, ພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຕ່າງໆ ດ້ານການທ່ອງທ່ຽວ. ມາຮອດປັດຈຸບັນ, ເມືອງທ່ອງທ່ຽວສະອາດອາຊຽນໄດ້ປະເມີນໄປແລ້ວຄື ນະຄອນປາກເຊ, ເມືອງວັງວຽງ ແລະ ນະຄອນຫຼວງພະບາງ. ຍັງຈະສືບຕໍ່ປະເມີນອີກສອງເມືອງ ຄືຫຼາຍເມືອງທີ່ມີທ່າແຮງ. ແນວໃດກໍດີ, ສຳລັບການລົງປະເມີນນະຄອນຫຼວງພະບາງໃນຄັ້ງນີ້ ຖືວ່າໄດ້ມາດຕະຖານທີ່ກຳນົດ, ແຕ່ກໍຕ້ອງມາສະຫຼຸບຄະແນນອີກເທື່ອໜຶ່ງວ່າ ເມືອງໃດຈະຕິດໜຶ່ງໃນສາມເມືອງທີ່ຈະໄດ້ຮັບລາງວັນເມືອງທ່ອງທ່ຽວສະອາດອາຊຽນໃນຄັ້ງນີ້. ເມື່ອເວົ້າເຖິງວຽກງານການທ່ອງທ່ຽວ ໂດຍສະເພາະກໍແມ່ນໄລຍະນີ້ ເຈົ້າ ເລີ່ມກ້າວເຂົ້າສູ່ລະດູຂອງການທ່ອງທ່ຽວແລ້ວ. ເຈົ້າ ສະນັ້ນ ຖ້າຈະເວົ້າເຖິງວ່າວຽກງານການທ່ອງທ່ຽວທາງເບື້ອງຂອງເມືອງມໍລະດົກໂລກແຂວງຫຼວງພະບາງນີ້ ກໍຖືວ່າເປັນອີກຈຸດໝາຍປາຍທາງໜຶ່ງທີ່ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຢາກຈະມາ. ເຈົ້າ ຖືວ່າເປັນເມືອງມໍລະດົກໂລກທີ່ຂຶ້ນຊື່ລືຊາ. ເຈົ້າ ສະນັ້ນ ເພິ່ນກໍຕ້ອງມີການປະເມີນຢູ່ ແມ່ນແຫຼະ ເປັນປະຈຳ ເພື່ອວ່າເຮັດໃຫ້ໄດ້ຮັກສາໄດ້ເຖິງ ໃຫ້ໄດ້ມາດຕະຖານ. ເຈົ້າ ເຈົ້າ ມາເບິ່ງທີ່ ອັນນີ້ແມ່ນຕໍ່ກັບສະພາບນ້ຳຖ້ວມທາງເມືອງສະໜາມໄຊ ໃນລະຫວ່າງວັນທີ 28 ເຖິງວັນທີ 30 ຕຸລາທີ່ຜ່ານມານີ້ ໄດ້ເກີດມີຝົນຕົກໜັກ ແລ້ວກໍເຮັດໃຫ້ຫຼາຍບ້ານນັ້ນໄດ້ຮັບຜົນກະທົບ ເຊິ່ງມູນຄ່າຄວາມເສຍຫາຍແມ່ນຢູ່ທີ່ 16 ຕື້ກີບ. ໂດຍເປັນຂໍ້ມູນຈາກທາງແຫຼ່ງຂ່າວຂອງທາງແຂວງອັດຕະປືໄດ້ໃຫ້ຮູ້ວ່າ ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ພ້ອມດ້ວຍຄະນະ ໄດ້ລົງໄປເຄື່ອນໄຫວຕິດຕາມກວດກາໄພພິບັດຫຼັງນ້ຳຖ້ວມຢູ່ເມືອງສະໜາມໄຊ ແຂວງອັດຕະປື ໃນມື້ວັນທີ 31 ຕຸລາ 2025 ທີ່ຜ່ານມາ, ໂດຍມີຄະນະນຳຂັ້ນເມືອງ ແລະ ອຳນາດການປົກຄອງບ້ານໄດ້ເຂົ້າຮ່ວມ. ທັງນີ້ກໍເພື່ອເປັນການໃຫ້ຄວາມຊ່ວຍເຫຼືອແກ່ປະຊາຊົນຢ່າງທົ່ວເຖິງ ທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ, ພື້ນທີ່ກະສິກຳ ແລະ ເພື່ອວາງແຜນຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ທ່ານ ລືໄຊ ວຽງພະຈັນ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງສະໜາມໄຊ ກໍໄດ້ລາຍງານເຖິງສະພາບໄພພິບັດນ້ຳຖ້ວມຢູ່ທາງເມືອງສະໜາມໄຊວ່າ ໃນໄລຍະວັນທີ 28 ເຖິງວັນທີ 30 ຕຸລາ 2025 ໄດ້ເກີດມີຝົນຕົກໜັກຕິດຕໍ່ກັນຫຼາຍວັນ ເຮັດໃຫ້ນ້ຳອັ່ງຖ້ວມ ສົ່ງຜົນກະທົບຕໍ່ກັບເນື້ອທີ່ທຳການຜະລິດ, ໂດຍສະເພາະກໍແມ່ນເຂົ້ານາປີຂອງພໍ່ແມ່ປະຊາຊົນທີ່ກຳລັງເກັບກ່ຽວຜົນຜະລິດ, ລວມມີ 21 ບ້ານ, ທັງໝົດແມ່ນ 883 ຄອບຄົວ ໃນເນື້ອທີ່ 675 ເຮັກຕາ. ໃນນັ້ນ ລຸ່ມເຂດປຸຍອຸດົມສຸກແມ່ນມີ 11 ບ້ານ, ຈຳນວນຄອບຄົວທີ່ຖືກຜົນກະທົບແມ່ນ 321 ຄອບຄົວ, ເນື້ອທີ່ຖືກນ້ຳຖ້ວມທັງໝົດແມ່ນ 163 ເຮັກຕາ. ເຂດເທດສະບານຂອງເມືອງແມ່ນມີສາມບ້ານ, ຈຳນວນຄອບຄົວທີ່ຖືກຜົນກະທົບແມ່ນມີ 91 ຄອບຄົວ, ເນື້ອທີ່ຖືກນ້ຳຖ້ວມແມ່ນ 53 ເຮັກຕາ ແລະ ຢູ່ທີ່ເຂດຫາດຊາຍສູງ ສົມປອຍ ແມ່ນມີເຈັດບ້ານ, ຈຳນວນຄອບຄົວທີ່ຖືກຜົນກະທົບແມ່ນ 471 ຄອບຄົວ, ໃນເນື້ອທີ່ຖືກນ້ຳຖ້ວມແມ່ນ 459 ເຮັກຕາ, ລວມມູນຄ່າຂອງຄວາມເສຍຫາຍປະມານ 16 ຕື້ກີບ. ແລະ ໃນໂອກາດດັ່ງກ່າວນີ້ ທາງຄະນະນຳຂອງແຂວງ ແລະ ເມືອງກໍໄດ້ລົງໄປກວດກາພື້ນທີ່ຕົວຈິງ, ກໍພົບວ່ານ້ຳນັ້ນກໍໄດ້ຫຼຸດລົງແລ້ວ. ບາງຄອບຄົວເຫັນວ່າຍັງພົບກັບບັນຫາ, ໂດຍສະເພາະກໍແມ່ນຄວາມເສຍຫາຍຕໍ່ກັບບ້ານເຮືອນ, ພື້ນທີ່ທຳການຜະລິດ, ໂດຍສະເພາະກໍແມ່ນພື້ນທີ່ກະສິກຳ, ຖະໜົນຫົນທາງພາຍໃນບ້ານກໍຖືກນ້ຳເຊາະເຈື່ອນ. ຕໍ່ກັບບັນຫາດັ່ງກ່າວນີ້, ທາງພາກສ່ວນທີ່ກ່ຽວຂ້ອງກໍໄດ້ໃຫ້ຄຳແນະນຳແກ່ບັນດາຊາວກະສິກອນທີ່ໄດ້ຮັບຜົນກະທົບ, ພ້ອມທັງຈະຊ່ວຍກັນໃນການຟື້ນຟູຊີວິດການເປັນຢູ່ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຈາກນີ້ໄປເບິ່ງຂ່າວຈາກທາງທ້ອງຖິ່ນ, ໄປເບິ່ງທີ່ທາງເມືອງຂວາ ແຂວງຜົ້ງສາລີ ໄດ້ປິດຊຸດຝຶກອົບຮົມໃຫ້ແກ່ນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5. ໃນກອງປະຊຸມ, ທ່ານ ພົງພັນ ຫານຊະນະ ຮອງຫົວໜ້າຫ້ອງການແຜນການ ແລະ ການລົງທຶນເມືອງ ໄດ້ລາຍງານຜົນການຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ ຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 20 ຫາວັນທີ 29 ຕຸລາ 2025 ໂດຍມີນັກສຳມະນາກອນຈາກຂະແໜງການຕ່າງໆອ້ອມຂ້າງເມືອງ ເຂົ້າຝຶກອົບຮົມທັງໝົດ 47 ທ່ານ, ຍິງ 14 ທ່ານ. ໄລຍະການຝຶກເປັນເວລາ 10 ວັນ. ຜົນໄດ້ຮັບຂອງການຝຶກອົບຮົມ, ນັກສຳມະນາກອນມີຄວາມຮູ້ ແລະ ຄວາມເຂົ້າໃຈກອບຄວາມຄິດ, ນິຍາມວິທີການເກັບກຳຂໍ້ມູນໂດຍນຳໃຊ້ແທັບເລັດ, ຂະບວນການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມ, ເອກະພາບຕໍ່ກັບເນື້ອໃນວິທີການເກັບກຳຂໍ້ມູນ ທັງຄົວເຮືອນສ່ວນບຸກຄົນ ແລະ ຄົວເຮືອນລວມ. ການກວດກາຕິດຕາມພາກສະໜາມ ແລະ ແຜນການເດີນສຳຫຼວດສຳລັບການເກັບກຳຂໍ້ມູນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ການຝຶກອົບຮົມແມ່ນໄດ້ເຮັດບົດທົດສອບທັງໝົດຫ້າຄັ້ງ, ເຊິ່ງຜົນຂອງການທົດສອບແມ່ນໄດ້ຄະແນນປະມານ 70 ສ່ວນຮ້ອຍ, ຄວາມເຂົ້າໃຈບັນດານິຍາມ ແລະ ວິທີການເກັບກຳຂໍ້ມູນ ໃນເຈັດຄຳຖາມກ່ຽວກັບບັນດານິຍາມຕ່າງໆ. ຜູ້ທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງມີປະມານ 80 ສ່ວນຮ້ອຍ. ສີ່ຄຳຖາມກ່ຽວກັບໂປຣແກຣມການເກັບກຳຂໍ້ມູນ, ອັດຕາສ່ວນຮ້ອຍທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງປະມານ 85 ສ່ວນຮ້ອຍ. ໃນຫົກຄຳຖາມກ່ຽວກັບວິທີການເກັບກຳຂໍ້ມູນທີ່ຢູ່ອາໄສລວມໝູ່, ອັດຕາສ່ວນຮ້ອຍຜູ້ທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງປະມານ 75 ສ່ວນຮ້ອຍ. ຄວາມໝັ້ນໃຈຂອງນັກສຳມະນາກອນຕໍ່ຄວາມສາມາດໃນການນຳໃຊ້ແຜນທີ່ເຂດສຳຫຼວດ EA ແລະ ໂປຣແກຣມການເກັບກຳຂໍ້ມູນມີປະມານ 90 ສ່ວນຮ້ອຍ. ໃນຕອນທ້າຍພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ວົງເດືອນ ພູມິທຳ ເຊິ່ງທ່ານໄດ້ຮຽກຮ້ອງມາຍັງບັນດານັກເດີນສຳຫຼວດ ແລະ ນັກກວດກາ ໃຫ້ເອົາໃຈໃສ່ສືບຕໍ່ປະຕິບັດຄວາມຮັບຜິດຊອບໃນການລົງຈັດຕັ້ງເຄື່ອນໄຫວວຽກງານໃນຕໍ່ໜ້າດ້ວຍຄວາມຮັບຜິດຊອບສູງ, ມີການປະສານສົມທົບຢ່າງເປັນປົກກະຕິ ແລະ ສະຫຼຸບລາຍງານເປັນແຕ່ລະໄລຍະ. ໄດ້ມີພິທີປະກາດການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຂອງເມືອງນາໝໍ້ ແຂວງອຸດົມໄຊ. ເມືອງນາໝໍ້ ແຂວງອຸດົມໄຊ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງເມືອງ ຂຶ້ນຢ່າງເປັນທາງການທີ່ສະໂມສອນເມືອງ ເປັນກຽດເຂົ້າຮ່ວມຂອງທ່ານ ໄກເພັດ ອິນພູວຽງ ກຳມະການພັກແຂວງ, ເລຂາພັກເມືອງນາໝໍ້, ມີຄະນະປະຈຳພັກເມືອງ, ກຳມະການພັກ, ຫົວໜ້າ, ຮອງຫົວໜ້າຫ້ອງການ ປກຊ, ປກສ, ການຈັດຕັ້ງບ້ານ, ເທດສະບານ, ຄະນະຮັບຜິດຊອບ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນພິທີ, ທ່ານ ສົມພັນ ພູມີໄຊ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງອຸດົມໄຊ ສະບັບເລກທີ 1393 ແລະ 1394 ວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງນາໝໍ້ ເຊິ່ງເຫັນດີແຕ່ງຕັ້ງທ່ານ ຄຳຈັນ ເລົາຈືເບັ້ງ ເປັນປະທານຄະນະກຳມະການປົກຄອງເມືອງນາໝໍ້ ແລະ ແຕ່ງຕັ້ງທ່ານ ຊາຍພອນ ສີຈະເລີນ ເປັນຮອງປະທານຄະນະກຳມະການປົກຄອງເມືອງນາໝໍ້ ພ້ອມຍັງໄດ້ຜ່ານແຈ້ງການແນະນຳຂອງຄະນະຈັດຕັ້ງແຂວງອຸດົມໄຊ ວ່າດ້ວຍການນຳໃຊ້ກາປະທັບຂອງການນຳເມືອງ ແລະ ບັນດາຫ້ອງການທີ່ຖືກຍຸບໂອນຕື່ມອີກ. ໃນໂອກາດນີ້, ໃນພິທີໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານເລຂາພັກເມືອງນາໝໍ້ ໄດ້ເນັ້ນໜັກໃຫ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມການມອບໝາຍໃຫ້ມີບາດກ້າວດີຂຶ້ນ, ຊີ້ນຳນຳພາວຽກງານໃນຄວາມຮັບຜິດຊອບໃຫ້ມີການພັດທະນາ, ພ້ອມກັນນຳເອົາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມໃນແຕ່ລະຂັ້ນ ໄປຜັນຂະຫຍາຍ, ເຜີຍແຜ່, ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຮອງປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມພະນັກງານຄູອາຈານ ຢູ່ທີ່ໂຮງຮຽນມັດທະຍົມສົມບູນບ້ານຜາໂຄ້ງ. ໃນການພົບປະຢ້ຽມຢາມ ແມ່ນໄດ້ຮັບຟັງການລາຍງານຈາກຄະນະອຳນວຍການໂຮງຮຽນ ກ່ຽວກັບສະພາບຈຸດພິເສດທີ່ຕັ້ງ ແລະ ການປະຕິບັດແຜນການຮຽນການສອນ, ລວມທັງບັນຫາຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ພາກສະເໜີຈຳນວນໜຶ່ງ ທີ່ຕິດພັນກັບການພັດທະນາພື້ນຖານໂຄງລ່າງ, ວຽກງານການສຶກສາ. ປັດຈຸບັນໂຮງຮຽນດັ່ງກ່າວມີພະນັກງານຄູອາຈານທັງໝົດ 15 ຄົນ, ຍິງເກົ້າຄົນ, ມີນັກຮຽນນັບແຕ່ຊັ້ນ ມ.1 ຫາ ມ.7 ຈຳນວນທັງໝົດ 215 ຄົນ, ຍິງ 100 ຄົນ, ທີ່ມາຈາກບ້ານປ່າກ້ວຍ, ບ້ານນາກະດອມ ແລະ ບ້ານຜາໂຄ້ງ. ໃນການພົບປະບັນດາທ່ານສະມາຊິກສະພາປະຊາຊົນຂັ້ນແຂວງ ຍັງໄດ້ແລກປ່ຽນຄຳຄິດຄຳເຫັນໃນຫຼາຍບັນຫາ ເປັນຕົ້ນແມ່ນວຽກງານນະໂຍບາຍພັດທະນາການສຶກສາ, ລວມທັງດ້ານຄຸນນະພາບການຮຽນຂອງນ້ອງນັກຮຽນ, ຕະຫຼອດຮອດບັນຫາຄວາມສະດວກ, ຄວາມຫຍຸ້ງຍາກ ແລະ ຕ້ອງການຈຳເປັນເພື່ອຮັບໃຊ້ເຂົ້າໃນການຮຽນການສອນ ແລະ ການນຳໃຊ້ງົບປະມານນະໂຍບາຍຕ່າງໆເຂົ້າໃນບໍລິຫານຂອງໂຮງຮຽນ. ໂອກາດດຽວກັນນັ້ນ, ຍັງໄດ້ຮັບຟັງການມີຄຳເຫັນຊີ້ນຳຂອງທ່ານ ບົວພັນ ແສງຈັນ ຮອງປະທານສະພາປະຊາຊົນແຂວງ. ກ່ອນອື່ນ, ທ່ານໄດ້ສະແດງຄວາມຂອບໃຈການຕ້ອນຮັບຂອງພະນັກງານຄູອາຈານ ແລະ ນ້ອງນັກຮຽນໂຮງຮຽນດັ່ງກ່າວ, ທັງໄດ້ຍົກໃຫ້ເຫັນບົດບາດສຳຄັນຂອງການສຶກສາຕໍ່ການພັດທະນາຊັບພະຍາກອນມະນຸດ, ໂດຍສະເພາະການສົ່ງເສີມການເຂົ້າຮຽນຂອງລູກຫຼານພໍ່ແມ່ປະຊາຊົນ, ເຊິ່ງເປັນໜໍ່ແໜງສຳຄັນຂອງປະເທດຊາດ. ທັງໄດ້ເນັ້ນໜັກໃຫ້ພະນັກງານຄູອາຈານຈົ່ງຄຳນຶງເຖິງຄຸນນະພາບການສຶກສາເປັນບັນຫາສຳຄັນ. ພ້ອມດຽວກັນ, ຍັງຮຽກຮ້ອງໃຫ້ທຸກພາກສ່ວນສັງຄົມຈົ່ງໄດ້ເປັນເຈົ້າການປະກອບສ່ວນພັດທະນາການສຶກສາໃຫ້ຖືເປັນຂອງໝົດທຸກຄົນ ແລະ ມອບໃຫ້ຫ້ອງການສຶກສາເມືອງສືບຕໍ່ຕິດຕາມເອົາໃຈໃສ່ຕື່ມໃນການຊີ້ນຳນຳພາ ເຮັດໃຫ້ການຮຽນການສອນໄດ້ດຳເນີນໄປດ້ວຍຄຸນນະພາບທີ່ດີ. ພາຍຫຼັງສຳເລັດການພົບປະດັ່ງກ່າວ, ຄະນະຜູ້ແທນສະພາປະຊາຊົນແຂວງ ຍັງໄດ້ສືບຕໍ່ເບິ່ງກິດຈະການໂຄງການຂຸດຄົ້ນຜາຫີນປູນ ເພື່ອຮັບໃຊ້ເຂົ້າໃນການກໍ່ສ້າງຂອງຜູ້ປະກອບການທຸລະກິດຢູ່ເຂດບ້ານດັ່ງກ່າວຕື່ມອີກ. ໄປເບິ່ງທີ່ພິທີເປີດໂຮງງານອຸດົມສິນຫົວອາຫານນຳເຂົ້າສົ່ງອອກບ້ານແກ້ງຍາວ ຂອງເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ໃນພິທີ ທ່ານ ສີສຸພັນ ເທບວົງສາ ໃນນາມຕາງໜ້າໂຮງງານອຸດົມສິນຫົວອາຫານຂາເຂົ້າຂາອອກຈຳກັດ ໄດ້ລາຍງານໃຫ້ຮູ້ເຖິງການປັບປຸງຟື້ນຟູໂຮງງານໃຫ້ບັນດາທ່ານແຂກທີ່ເຂົ້າຮ່ວມຮັບຮູ້, ເຊິ່ງເປັນການຈັດຕັ້ງປະຕິບັດມະຕິເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຈຳປາສັກໃຫ້ປາກົດຜົນເປັນຈິງ. ທັງເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນພາຍໃນທ້ອງຖິ່ນ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການໃນການລ້ຽງສັດເປັນສິນຄ້າ, ໂດຍສະເພາະແມ່ນອາຫານໄກ່ທີ່ມີຄຸນນະພາບ, ທັງເປັນການຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ເປົ້າໝາຍຂອງໂຮງງານແມ່ນຜະລິດປຸງແຕ່ງອາຫານສັດປີກທີ່ມີຄຸນນະພາບ ອອກຈຳໜ່າຍໃຫ້ໄດ້ປີລະ 6,500 ໂຕນ ໃນປີ 2026 ແລະ ຈະຂະຫຍາຍການຜະລິດເປັນ 14,000 ໂຕນ ນັບແຕ່ປີ 2027 ເປັນຕົ້ນໄປ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມປະຊາຊົນຫັນມາປູກພືດທີ່ເປັນວັດຖຸດິບສະໜອງໃຫ້ໂຮງງານ ເປັນຕົ້ນ ສາລີລ້ຽງສັດ, ຖົ່ວເຫຼືອງ ແລະ ມັນຕົ້ນ ເພື່ອສ້າງລາຍຮັບໃຫ້ປະຊາຊົນ, ເຊິ່ງການລ້ຽງສັດເປັນສິນຄ້າຜ່ານມາ ເຖິງວ່າມີການພັດທະນາ ແລະ ຂະຫຍາຍຕົວກໍຕາມ, ແຕ່ຍັງພົບກັບຄວາມຫຍຸ້ງຍາກທ້າທາຍຫຼາຍປະການ ເຊັ່ນ ຍັງມີການນຳເຂົ້າແນວພັນ ແລະ ອາຫານສັດຈາກຕ່າງປະເທດ ເຮັດໃຫ້ຕົ້ນທຶນການລ້ຽງສູງ. ສະນັ້ນ ໃນປີ 2015 ບໍລິສັດອຸດົມສິນຈຳກັດຜູ້ດຽວ ໄດ້ຮ່ວມມືກັບບໍລິສັດສະຫະລາວບໍລິການຈຳກັດ ໄດ້ນຳໃຊ້ພື້ນທີ່ດິນສຳປະທານປູກສາລີລ້ຽງສັດ ເພື່ອສະໜອງໃຫ້ໂຮງງານຜະລິດອາຫານສັດແຫ່ງນີ້. ສົກປີ 2016 ໄດ້ສຳເລັດກໍ່ສ້າງໂຮງງານ ແລະ ເລີ່ມທຳການຜະລິດອາຫານສັດປະເພດຕ່າງໆ ເຊັ່ນ ອາຫານໄກ່, ອາຫານປາ, ອາຫານໝູ ເພື່ອສະໜອງໃຫ້ການລ້ຽງສັດໃນແຕ່ລະສະຖານີຂອງບໍລິສັດ. ເວລານັ້ນ ປະລິມານການຜະລິດໃນແຕ່ລະຄັ້ງບໍ່ຫຼາຍ ເພາະການລ້ຽງສັດຍັງເປັນພຽງການທົດລອງລ້ຽງ ບວກກັບວັດຖຸດິບພາຍໃນທີ່ຈະນຳມາຜະລິດຍັງມີໜ້ອຍ, ຈຳນວນໜຶ່ງຕ້ອງໄດ້ຊື້ນຳເຂົ້າຈາກຕ່າງປະເທດ. ຕົ້ນທຶນການຜະລິດອາຫານສັດທີ່ຜະລິດຢູ່ໂຮງງານມີລາຄາສູງກວ່າທ້ອງຕະຫຼາດ, ເຮັດໃຫ້ການຜະລິດບໍ່ຕໍ່ເນື່ອງ, ທັງຂາດການຕະຫຼາດ ແລະ ຄຸ້ມຄອງບໍລິຫານທີ່ດີ, ບວກກັບການລະບາດຂອງພະຍາດໂຄວິດ-19 ໂຮງງານຈຶ່ງຢຸດການຜະລິດ. ມາໃນປີ 2024 ບໍລິສັດອຸດົມສິນຈຳກັດຜູ້ດຽວ ໄດ້ຮ່ວມກັບບໍລິສັດຄູນຊັບຂາອອກຂາເຂົ້າຈຳກັດຜູ້ດຽວ ຟື້ນຟູໂຮງງານ ແລະ ໃສ່ຊື່ວ່າ ໂຮງງານອຸດົມສິນຫົວອາຫານຂາເຂົ້າສົ່ງອອກຈຳກັດ ແມ່ນໂຮງງານຜະລິດຫົວອາຫານສັດສຳເລັດຮູບແຫ່ງທຳອິດທີ່ສ້າງຕັ້ງຂຶ້ນຢູ່ແຂວງຈຳປາສັກ ກໍຄືໃນບັນດາແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ເປັນໂຮງງານຂະໜາດນ້ອຍ ຕັ້ງຢູ່ບ້ານແກ້ງຍາວ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ, ມີເນື້ອທີ່ທັງໝົດ 4.10 ເຮັກຕາ, ສະມັດຕະພາບການຜະລິດ 6,500 ໂຕນຕໍ່ປີ. ອາຫານສັດທີ່ຜະລິດໄດ້ມີ ອາຫານໄກ່ເນື້ອ, ອາຫານໄກ່ໄຂ່ ແລະ ອາຫານເປັດ. ໃນພິທີອັນມີຄວາມໝາຍນີ້, ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ພ້ອມການນຳຂອງແຂວງ ກໍຮ່ວມຕັດແຖບຜ້າເພື່ອເປັນການເປີດໂຮງງານຢ່າງເປັນທາງການ ແລະ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເປີດໂຮງງານຄັ້ງນີ້ອີກດ້ວຍ. ຈາກນັ້ນ, ທ່ານເຈົ້າແຂວງ ພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ເຂົ້າເບິ່ງສະຖານທີ່ຕ່າງໆພາຍໃນໂຮງງານຕື່ມອີກ. ໄດ້ມີກອງປະຊຸມຄົ້ນຄວ້າປະກອບຄຳເຫັນໃສ່ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ທາບທາມບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງຂອງແຂວງເຊກອງ. ໃນກອງປະຊຸມ, ສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອັດຕະປື ໄດ້ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11. ຫຼັງຈາກນັ້ນ, ປະທານກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມ ແລະ ຊີ້ນຳ ເພື່ອເປັນບ່ອນອີງໃຫ້ຜູ້ແທນປະກອບຄຳຄິດຄຳເຫັນຕໍ່ຮ່າງບົດສຳຫຼວດການນຳພາລວມດັ່ງກ່າວ ແລະ ຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ເຮັດໃຫ້ເນື້ອໃນຂອງບົດສຳຫຼວດການນຳພາລວມມີເນື້ອໃນຄົບຖ້ວນສົມບູນຂຶ້ນຕື່ມ. ຈາກນັ້ນ, ສະຫາຍ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ກໍໄດ້ຜ່ານຂໍ້ຕົກລົງຂອງກົມການເມືອງສູນກາງພັກເລກທີ 20/ກມສພ ລົງວັນທີ 26 ກັນຍາ 2025 ວ່າດ້ວຍມາດຕະຖານເງື່ອນໄຂຂອງຄະນະບໍລິຫານງານສູນກາງພັກ ແລະ ພະນັກງານຂັ້ນຍຸດທະສາດຂອງພັກລັດ ສະໄໝທີ 12. ພ້ອມດຽວກັນນັ້ນ, ປະທານກອງປະຊຸມກໍໄດ້ມີຄຳເຫັນຊີ້ນຳຕໍ່ການທາບທາມຮອບທີ 2 ຕໍ່ກຳມະການສົມບູນສຳຮອງສູນກາງພັກຮອບທີ 2 ແລະ ການທາບທາມກຳມະການກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກຮອບທີ 1 ໂດຍເນັ້ນໃຫ້ຜູ້ແທນກອງປະຊຸມຕ້ອງໄດ້ຄົ້ນຄວ້າຄິດງຳ, ສຸມສະຕິປັນຍາ ເຂົ້າໃນການເລືອກເຟ້ນ, ຄັດຈ້ອນເອົາຜູ້ທີ່ມີມາດຕະຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບ ແລະ ປະກອບສ່ວນຢ່າງຕັ້ງໜ້າໃນພາລະກິດປ່ຽນແປງໃໝ່ຂອງພັກເຮົາ. ໃນຕອນທ້າຍກອງປະຊຸມ, ສະຫາຍ ຄຳສຸກ ອອຍຍະວົງ ຫົວໜ້າກົມຈັດຕັ້ງພະນັກງານ ຄະນະກວດກາສູນກາງພັກ, ຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍໄດ້ຂຶ້ນແນະນຳລະບຽບການ ແລະ ວິທີການຂີດບັດທາບທາມກຳມະການສົມບູນສຳຮອງສູນກາງພັກຮອບທີ 2, ກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກຮອບທີ 1. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດຂອງຕົນ ປ່ອນບັດເລືອກຕັ້ງທາບທາມບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 2 ສຳເລັດຕາມຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ຕໍ່ໄປຈະພັກກ່ອນ, ຫຼັງຈາກນັ້ນກັບມາຕິດຕາມຮັບຊົມຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.